ເອົາ ຕອນນີ້ເນາະ ພານຮຽງເຮົາກໍໄດ້ເອົາຂຶ້ນຫີ້ງ ຂຶ້ນຍ່າງໄຟ ທຸກຄົນເອີຍ. ຫ້ອງແຄມສັງກະສີເນາະ ຂ້າງລ່າງນີ້ກໍຊີ້ນງາມນີ້ ຊີ້ນຍັງຕົງໃນພານ ຊີ້ນງາມ ຈົນໄດ້ຕໍ່ຫີ້ງ ທຸກຄົນເອີຍ ຕໍ່ຫີ້ງເນາະ ເພາະວ່າຕົວເກົ່າຫັ້ນ ຂອງຊີ້ນໝີ່ເຮົາກໍບໍ່ທັນໄດ້ແຫ້ງ. ບັນຍາກາດເນາະ ທຸກຄົນເນາະ ຕອນນີ້ບັນຍາກາດກຳລັງເອົາເນື້ອຂຶ້ນຫີ້ງເນາະ ທຸກຄົນເນາະ ເອົາຂຶ້ນແລ້ວລະ. ໂອ້ ລົມຄວັນ ລົມຄວັນ ເນື້ອຄັກໆ ເນື້ອສົດໆ ໃໝ່ໆ. ເອົາ ສຳລັບມື້ນີ້ເນາະ ທຸກຄົນເນາະ ຕັ້ງແຕ່ວິນາທີທີ່ເຮົາໄປພໍ້ພານປ່າ ແລ້ວກະຈົນມາຮອດປັດຈຸບັນເນາະ ຈົນເອົາຂຶ້ນຫີ້ງລຽບຮ້ອຍລະ ກະມີຫຼາຍສິ່ງຫຼາຍຢ່າງເນາະ ທຸກຄົນເນາະ ມີຊີ້ນໝີ່ນີ້ ມີຫຼາຍສັດ ມີໝາກປອດນີ້ ທຸກຄົນນີ້ ນີ້ ຫຼາຍອັນຢູ່ໄດ໋ນີ້ ໜຶ່ງ ສອງ ນີ້ ນີ້ໂຕໃໝ່ໆເນາະ ໂຕທີ່ໄດ້ມາແລກນີ້ ສາມ ສີ່ ຫ້າ ຫົກ ໂອ້ ໄດ້ຫົກໂຕ ທຸກຄົນເອີຍ ປອດ ແລ້ວກໍມີບັກເວີນີ້ເນາະ ບັກເວີໜຶ່ງໂຕ ທີ່ວ່າເຮົາແບກຫາມມາບາງແລກນີ້ເນາະ. ນີ້ຕີນເພິ່ນເນາະ ມັນຢູ່ໃນໂພດວະ ນີ້ເນາະ ຄືກະດູກຈະເອົາຂຶ້ນຫີ້ງຍ່າງເນາະ ສະເພາະຊີ້ນມັນຈະເອົາເຮັດເປັນຊີ້ນຫຼອດ ທຸກຄົນນີ້ ແລ້ວກໍເຮັດເປັນຕ່ອງເປັນຕ່ອງເນາະ ເພື່ອໃຫ້ມັນລະອຽດເນາະ ເພື່ອຢູ່ພູເດ້ ເຮົາພິກເກືອມັນກໍບໍ່ຫຼາຍ ແລ້ວເຮັດແນວນີ້ແລ້ວມັນຊິຮັກສາໄວ້ດົນ ທຸກຄົນ. ເອົາ ເຮົາກໍຮອດ ເອົາ ສະບາຍດີເນາະ FC ໃນເມື່ອພານເຮົາຄົວໝູແລ້ວເນາະ ພານໃຫຍ່ເພິ່ນອອກໄຕ້ຕາ ທຸກຄົນ ເພິ່ນໄປນັ່ງບົກໆ ເພິ່ນວ່າເພິ່ນໝານ ເພິ່ນມາເອີ້ນເຮົາລະ ທຸກຄົນ ມາເອີ້ນທີມງານລະ. ເອົາ ໄປເບິ່ງວ່າເພິ່ນໝານຫຍັງເນາະ ໄປເບິ່ງ ໄປເບິ່ງເພິ່ນໝານຫຍັງເນາະ. ປິດກ່ອນກໍໄດ້ ນີ້ເນາະ ທຸກຄົນເນາະ ໃນເມື່ອເພິ່ນໄປເອີ້ນເຮົາລະ ເຮົາກໍມາລັດເອົາເພິ່ນ ນີ້ທຸກຄົນ ໂຕ ຫຼັງນ້ຳໃຫຍ່ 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 ນີ້ຕົວປາກມັນເລີຍເນາະ ແມ່ນຍິ່ງດີອີ່ຫຼີເນາະ ປານ ໂຕ ເກືອບສ່ຳໂຕບາງແລກນີ້ ທຸກຄົນ ເກືອບສ່ຳບັກເວີພຸ້ນແຫຼ້ວ ເກືອບສ່ຳບັກເວີ ໂຕ ທີ່ເອົາຫາມມາບາງແລກນີ້ ນີ້ ເອົາ ເຮົາມາລັດເອົານຳເພິ່ນຢູ່ກາງທາງເນາະ ເພິ່ນວ່າເພິ່ນເຈັບບ່າ ໝອງໃຈແລ້ວບໍ່ ພັນໝອງ ເພິ່ນຈັດໃຫ້ອີກແລ້ວເນາະ ທຸກຄົນເນາະ. ຕອນນີ້ເປັນເວລາ ເຮັດໃຫ້ພານໝອງລຸ້ນເບິ່ງໜຶ່ງ ເອົ້າ ພານເພິ່ນວ່າເຊຢາກນອນ ເອງກໍຍັງກໍມ່ວນແຕ່ເກົ່າແລ້ວ ມັນ ຫາຍເຊຢາກນອນແລ້ວບໍ່ດຽວນີ້ ພານໝອງ ພານໃຫຍ່ຈັດໃຫ້ນີ້ ຫາຍເຊແລ້ວບໍ່? ໜ້າບໍ່ທັນລ້າງ ໂອ້ ນີ້ເດ້ພານໃຫຍ່ ມາ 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 ຈັບມືແດ່ມາ ນີ້ ພານໃຫຍ່ຈັດອີກແລ້ວທຸກຄົນ. ມື້ນີ້ພານໝອງເພິ່ນວ່າມີແຕ່ມື້ຫາມ ມື້ນີ້ຫາມຕັ້ງແຕ່ 10 ໂມງທຸກຄົນ ຈົນຮອດເວລາຕອນນີ້ກໍປະມານ 11 ໂມງເນາະ 11 ໂມງແລ້ວນີ້ທຸກຄົນ ພໍດີນອນໄດ້ຕື່ນໜຶ່ງ ເອົາ ທຸກຄົນເນາະ ໄປທາງໜ້າໂລດ ໃນເມື່ອພານໃຫຍ່ເພິ່ນຂົ້ວບັກເວີແລ້ວ ເອົາຂຶ້ນຫີ້ງແລ້ວນີ້ເນາະ ທຸກຄົນເນາະ ຂຶ້ນຫີ້ງແລ້ວ ເພິ່ນກໍອອກໄຕ້ຕາ ທຸກຄົນເນາະ ເພິ່ນບໍ່ໄດ້ພັກຜ່ອນ ຕອນນີ້ເພິ່ນໝານບັກຫຼັງນ້ຳໃຫຍ່ມາ ໂອ້ ພານໃຫຍ່ໝານແລ້ວເນາະ ຈັດ ຕອນນີ້ເປັນເວລາທ່ຽງຄືນພຸ້ນເດ້ທຸກຄົນເອີຍ ທີ່ເພິ່ນມາເອີ້ນເຮົາຢູ່ທ່ຽງ ມາ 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 ຈັບມືແດ່ມາ ນີ້ ພານໃຫຍ່ຈັດມາອີກແຕ້ມໜຶ່ງເນາະ ທຸກຄົນເນາະ ຈັດໃຫ້ແລ້ວນະ ນີ້ ມັນບໍ່ໄດ້ຍາກ ນີ້ ເອົ້າ ນີ້ເນາະ ທຸກຄົນເນາະ ນີ້ຄືໂຕຫຍັງ ໂຕໝິ່ນເນາະ ທຸກຄົນເນາະ ຫົວ ໂອ້ ຫົວບັກໃຫຍ່ເດ້ທຸກຄົນ ເກືອບສ່ຳຫົວໝູພຸ້ນໃດ໋ ບໍ່ໄດ້ນ້ອຍໆເດ້ທຸກຄົນນີ້ ຫຶກເປັນຫຶກເລີຍນີ້ ນີ້ ໝານ ແຕ່ນີ້ຫາແຈ້ງ ເຮົາຕ້ອງໝານອີກແລ້ວ ພັນໃຫຍ່ ຍັງຊິໄປອີກນີ້ ໂອເຄ ໂອເຄ ໂອເຄ. ນີ້ຕີນເນາະທຸກຄົນເນາະ ນີ້ຕີນຄືໝາ ຕີນນະ ນີ້ ສ່ວນພາບທ່ອງແທ້ເນາະ ນີ້ ພາບທ່ອງແທ້ ແຕ່ວ່າຕີນຫຼັງນີ້ຈະຍາວກວ່າໜ້ອຍໜຶ່ງເນາະ ຄັນໄປງອດຕອດຄືນນີ້ ຫຶກອີ່ຫຼີທຸກຄົນເອີຍນີ້ ເຈົ້າໄປເຮັດຈັ່ງໃດຈະໃຫ້ມັນຕອດ ນີ້ ນີ້ທີ່ວ່າຫາງມັນ ເວລາພໍ້ຄົນແລ້ວມັນຊິດັງກິກໆໆໆໆເນາະ ນີ້ ແຕ່ວ່າເຮົາສັ່ນແລ້ວມັນຈະບໍ່ດັງແຮງປານໃດ ເພາະວ່າມັນເຖົ້າແຮງແລ້ວທຸກຄົນ ນີ້ ນີ້ມັນຫຼົ່ນນຳ ນີ້ ນີ້ ເອົ້າ ຕິດຕາມ ເຮົາຍັງຊິອອກແຕ່ຕາຢູ່ ໂຕນີ້ເຮົາຈະຊິບໍ່ທັນໄດ້ຄົວເນາະ ເຮົາຊິອອກແຕ່ຕາກ່ອນ ຕົກເຊົ້າມາພຸ້ນແຫຼະທຸກຄົນເອີຍ. ເອົ້າ ສຳລັບຄ່ຳຄືນນີ້ ໃນຕອນນີ້ກໍເປັນເວລາ 1 ໂມງປາຍເນາະ ທີ່ເຮົາຊິອອກໄຕ່ຕາເປັນຄືນທີສາມເນາະ ກັບພານທອງແທ້ເນາະ. ເອົາ ຝາກ FC ຕິດຕາມ. ສະບາຍດີຕອນເຊົ້າເນາະທຸກຄົນເນາະ ເຮົາອອກມາໄຕ່ຕາກັບພານທອງມື້ຄືນນີ້ເນາະ ພານທອງແທ້ ເຮົາມາ 1 ໂມງເກືອບ 2 ໂມງທຸກຄົນ ອອກແຕ່ຖຽງນານ້ອຍບ່າວບຸນຮຽງເນາະ ເພາະວ່າພານໃຫຍ່ເພິ່ນໝານກ່ອນແລ້ວເນາະ ໝານໄອ້ຫອນ ໝານໝິ່ນນີ້ແຫຼະທຸກຄົນ ແລະມາຮອດເຮົາກໍໄຕ່ຕາ 2-3 ຊົ່ວໂມງທຸກຄົນ ຈົນຮອດ 5 ໂມງເຊົ້າ 5 ໂມງເຊົ້າແລ້ວ ພານທອງນະມາຢາຍພານໂກໄວ້ຢູ່ກົກແຕ້ເນາະທຸກຄົນເນາະ. ແຕ່ວ່າທາງເຮົານີ້ບໍ່ທັນມີລະຫັດຫຍັງ ແຕ່ວ່າເຮົາໄດ້ຍິນສຽງກະບັ້ງເພິ່ນບາດໜຶ່ງທຸກຄົນ ແຕ່ບໍ່ຮູ້ວ່າເພິ່ນທັບອີເວີ ຫຼືທັບຫຍັງເນາະ ເພິ່ນຊິມາເອີ້ນເຮົາຢູ່ບໍ່ເນາະທຸກຄົນ ແລ້ວກະຊິທັບກະບັ້ງເອີ້ນເຮົາຫຼືບໍ່ ເຮົາກະຍັງບໍ່ຮູ້ເນາະທຸກຄົນ ລໍຕິດຕາມນຳກັນທຸກຄົນ ວ່າເພິ່ນຊິມາເອີ້ນເຮົາບໍ່ເນາະ. ເອົ້າ ໄດ້ຍິນສອງບາດແລ້ວທຸກຄົນເອີຍ ທີ່ເຮົາບອກໄວ້ວ່າເນາະ ເພິ່ນທັບລະບາດໜຶ່ງ ແລະເພິ່ນຊິມາເອີ້ນເຮົາບໍ່ ນີ້ໄດ້ຍິນສອງບາດແລ້ວທຸກຄົນ ໄດ້ຍິນສອງບາດ ແຕ່ວ່າຍັງມິດຢູ່ທຸກຄົນ ກະໄກກັນພໍສົມຄວນ ປະມານຫຼັກປາຍພຸ້ນລະທຸກຄົນ ປະມານກິໂລໜຶ່ງເນາະ ປະມານກິໂລໜຶ່ງ ເພາະວ່າເພິ່ນມາປະເຮົາໄວ້ອີກຕົ້ນໜຶ່ງແຫຼະ ເພິ່ນໄປນັ່ງອີກຕົ້ນໜຶ່ງເນາະ ຕົ້ນກົກແຕ້ທຸກຄົນເອີຍ ຫາກແຕ້. ເອົ້າ ລໍຕິດຕາມວ່າເພິ່ນຊິມາເອີ້ນເຮົາຫຼືບໍ່ເນາະ. ນີ້ຄືຕົ້ນໄມ້ທີ່ເຮົາຂຶ້ນຢູ່ເນາະທຸກຄົນເນາະ ສູງສົມຄວນເດ້ທຸກຄົນເອີຍ. ໂອ້ ເນາະ ທີ່ເຮົາຂຶ້ນຢູ່ຕອນເຊົ້ານີ້ເນາະ ທີ່ເຮົາຂຶ້ນພົກນີ້ເນາະທຸກຄົນເນາະ. ນີ້ຄືຂ້າງລ່າງ ນີ້ຈະເປັນພື້ນເນາະ ພື້ນຂອງກົກແຕ້ເນາະທຸກຄົນເນາະ. ເຮົາຂຶ້ນຢູ່ສູງພຸ້ນ ຈົນເໜືອກົກໄມ້ພຸ້ນແຫຼະ. ເອົາ ຝາກຕິດຕາມເນາະ ວ່າເພິ່ນຊິເອີ້ນເຮົາຫຼືບໍ່. ເຮົາໄດ້ຍິນສຽງກະບັ້ງພານທອງເນາະທຸກຄົນເນາະ ດັງສາມເທື່ອແລ້ວ ແຕ່ຕອນນີ້ເຮົາລົງມາແຕ່ກົກໄມ້ແລ້ວທຸກຄົນເອີຍ ແລ້ວເຮົາຊິຍ່າງໄປຫາເພິ່ນເນາະ ແຕ່ບໍ່ຮູ້ວ່າຊິເປັນເພິ່ນຫຼືບໍ່ເນາະ ເພາະວ່າບ່ອນເພິ່ນຢູ່ຫັ້ນເຮົາກໍບໍ່ຈັກທຸກຄົນ ແຕ່ກໍເຮົາຊິຄ່ອຍນີ້ໄປນຳທາງລົດນີ້ແຫຼະທຸກຄົນເອີຍ. ໄປໆ ທຸກຄົນ ວ່າເພິ່ນແມ່ນເພິ່ນຫຼືບໍ່ເນາະ. ເອົ້າ ທັບຫຍັງພານທອງ? ບັກຫາງພົວ ນີ້ ບັກຫາງພົວນີ້ບໍ່? ນີ້ເດ້ນີ້. ໂອ້ ທຸກຄົນເອີຍ ນີ້ແຫຼະເນາະ ໂຕບັກໃຫຍ່ ເພິ່ນທັບ ເສຍດາຍມັນ ສອງບາດ ເຮົາລົງແຕ່ກົກໄມ້ເນາະ ຍ່າງໄປອີກຮອດກາງທາງ ໄດ້ຍິນອີກບາດໜຶ່ງ ເພິ່ນທັບບັກຫາງພົວທຸກຄົນ ມັນສູງເນາະ ຖືກຫົວ ນີ້ທຸກຄົນເອີຍ ໝຸ່ນອີປຸ້ຍ ກໍຖືກໂຕບໍ່ມີບ່ອນກິນ ບໍ່ມີບ່ອນກິນ ກະບັ້ງເພິ່ນນີ້ຕີຄັກອີ່ຫຼີ ຖືກຫົວ. ເອົາໆ ບໍ່ໄດ້ ພຸ້ນແຫຼະ ຖ້າເບິ່ງນຳທາງ ເຮົາຊິຕ່າວລະ ເມືອຖຽງນານ້ອຍ ແລ້ວຊິໄປຢາມກັບດັກເນາະ ວ່າຊິໄດ້ມາທຸກຄົນ. ຕອນນີ້ ອັນ ພານໃຫຍ່ ພານຈິດເພິ່ນເວົ້າມາເນາະ ບໍ່ຮູ້ວ່າ ຫຼືວ່າມີອັນ ວ່າຈັ່ງໃດ ໝານີ້ ພານມອງ ວ່າຈັ່ງໃດ ເພາະວ່າເຮົາບໍ່ທັນໄດ້ລົງເນາະ ອອກໄຕ່ຕາເນາະທຸກຄົນ. ຕອນນີ້ເຮົາຢູ່ຫຼັງພູມັນເນາະ ໂອ້ ຄອນໂດນີ້ນະ ໂອ້ ປາດໂທ້ ທຸກຄົນເອີຍ ຈົນແງນແທ້ເນາະ ຫີນກ້ອນໃຫຍ່ອີ່ຫຼີທຸກຄົນເອີຍ ພຸ້ນ ພຸ້ນ ຈົນແງນແທ້ຂຶ້ນເບິ່ງເນາະ ນີ້ ໂອ້ໂຕ ສູງ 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 ຄອນໂດເນາະ ເນາະ. າມາຢາມກັບກັບພານທອງແທ້ເນາະ ເພິ່ນພາຂຶ້ນມາ. ເອົ້າ ທຸກຄົນເອີຍ ນີ້ແຫຼະບັນຍາກາດຂອງຫຼັງຖ້ຳມັນເນາະ ຄືຍອດສຸດຂອງພູມັນເນາະທຸກຄົນເນາະ. ນີ້ ຄອນໂດໃຫຍ່ ໂອ້ ບັນຍາກາດຍາມມື້ເຊົ້າທຸກຄົນ 7 ໂມງເຊົ້າເນາະ. ທີ່ເຮົາແນມເຫັນຫັ້ນພູມັນບໍ່ທ່ານພານ? ເຫີບ ພູເຫີບເນາະ. ຕົວນີ້ກໍເລົ່າ ທຸກຄົນເອີຍ ໂອ້ ອາກາດ ພູເຫີບ ພູມັນເນາະ ດົງອະເລົາ ນີ້ພູດົງອະເລົາເນາະ. ຢູ່ຈຸດສູງສຸດອັນນີ້ ໂອ້ ງາມອີ່ຫຼີ ວິວທຳມະຊາດອີ່ຫຼີທຸກຄົນເອີຍ. ນະ ນີ້ຊິເປັນຫຼັງທີສອງເນາະທຸກຄົນເນາະ. ຫຼັງທີສອງນີ້ຊິເປັນກັບດັກຢາງເນາະ ຂອງພານທອງແທ້ເນາະ ເພິ່ນວາງໄວ້ ເພື່ອໃຫ້ເວີຖືກເນາະທຸກຄົນເນາະ. ເອົາເນາະທຸກຄົນເນາະ ຕອນນີ້ເຮົາກໍກຳລັງຕ່າວເມືອຖຽງນ້ອຍເນາະ ເພາະວ່າພານໃຫຍ່ເພິ່ນເວົ້າມາເນາະ ວ່າໝານໆແລ້ວ ອັນຈັກເພິ່ນຊິໝານຫຍັງເນາະທຸກຄົນເນາະ. ມາຕິດຕາມວ່າເພິ່ນຊິໝານຫຍັງ. ເຮົາກຳລັງເນາະ ວິທີກອນກົ້ນໝິ່ນເນາະ ເພິ່ນເອົາມີດຕີເອົາເດີທຸກຄົນເດີ. ຄັນຊິເອົາມືຫຼົກກໍຢ້ານມັນແທງ ໂຕນີ້ຂົນນ້ອຍມັນ. ຄັນລົດນ້ຳຮ້ອນເປັນຈັ່ງໃດ? ອອກຄືກັນ ອອກເດ້ ເຫັນເນາະ. ມາເພິບຢູ່ຂ້າງຊ້າຍ ຂອງອັນນີ້ຂ້າງຊ້າຍ ມັນກວກກໍກວກບໍ່ໄດ້ ບັດນີ້ຫາມືສອດເຂົ້າບໍ່ເຫັນ. ໃຫຍ່ອີ່ຫຼີ ຂະໜາດທົນຂົນແລ້ວກໍຍັງໃຫຍ່. ເອົາ ທຸກຄົນເນາະ ຕອນນີ້ກະພາລະກິດອີ່ຫຍັງກະສຳເລັດແລ້ວ ມີແຕ່ກຽມລ້າງມື ເຂົ້າກິນເຂົ້າເດີ ພານມອງເດີ. ລ້າງງາມໆໃນມື ອັນໃບອັນບັກບົກ ອັນໃບບັກແຕ. ເອົ້າ ທຸກຄົນ ຕອນນີ້ກະຕຽມຊິເຂົ້າພາເຂົ້າແລ້ວເນາະ ພານແຕ່ລະພານກະ ເພາະວ່າຢາກເຂົ້າທຸກຄົນ ໄປລັດມາສວຍໃຜກໍໄດ້. ສ່ວນໝິ່ນຫັ້ນເອົາໄວ້ທີຫຼັງເນາະ ເອົາຕົວນີ້ກ່ອນ ນີ້ ນີ້ເນາະທຸກຄົນເນາະ. ນີ້ຄືເຄື່ອງໃນບັກເວີມື້ຄືນນີ້ ມື້ຄືນນີ້ເຮົາບໍ່ໄດ້ກິນທຸກຄົນ ຫຼາຍຄົນຢູ່ ແຕ່ວ່າບໍ່ໄດ້ກິນ ກິນໜັງກອບກັບຕັບຫວານ ກໍຢູ່ໃຜຢູ່ມັນທຸກຄົນເອີຍ. ເອົາ ເອົາ ມາ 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 ແຊບໆ ແຊບໆ ເຂົ້າພາເຂົ້ານຳກັນ. ເອົາ ມາທຸກຄົນ ຄືວ່າກິນເຂົ້າສາມັກຄີອີກເທື່ອໜຶ່ງເນາະ ຫຼັງຈາກມື້ຄືນນີ້ກໍກິນໄປແລ້ວເນາະ ແຕ່ວ່າມັນເປັນກາງຄືນ ບໍ່ເຫັນປານໃດ ມື້ນີ້ມັນຊິເປັນກາງເວັນເນາະ ພານປ່າເພິ່ນກໍຊິຕ່າວແລ້ວແຫຼະ. ແຕ່ກ່ອນເຮົາກໍມານຳເພິ່ນເນາະ ບາດນີ້ເພິ່ນມາກ່ອນ ເຮົາບັດຄາວຽກ ເຮົາກໍເລີຍມາຮ່ວມນຳພານຈິດ ພານມອງ ແລ້ວກໍພານຮຽງ ພານທອງແທ້ເນາະ ແລ້ວກໍແມ່ທັບ ກຸ້ງໃຫຍ່ໂລດນະ ບໍ່ແມ່ນກຸ້ງນ້ອຍທຸກຄົນເອີຍ. ມາ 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 ຮ້ອນດີເນາະ ນີ້ ຄຳໃຫຍ່ ໂອ້ຍ ຕົ້ມເພິ່ນເກີດ ທີມງານຂອງກ່ອນພານປ່າ ມັນກໍມີສີ່ຄົນເນາະທຸກຄົນເນາະ ພານແປວ ຕົ້ມຈົນນ້ຳບົກ ພານບຸນມີ ແລ້ວກະທີມງານເພິ່ນນັ້ນແຫຼະ. ເອົາ ແຊບໆນຳກັນທຸກຄົນ. ເອົາ ນີ້ເນາະທຸກຄົນເນາະ ພານໃຫຍ່ເພິ່ນຈັດມາ ເພິ່ນຊິແບ່ງສັນປັນສ່ວນໄດ໋ນີ້. ພານຄຳກອນ ພານປ່າເພິ່ນຊິຕ່າວມື້ນີ້ເນາະ ກັບທີມງານເພິ່ນນັ້ນແຫຼະ ມີຢູ່ສີ່ນາຍເນາະ ມານຳກັນ ພານແປວ ພານບຸນມີ ແລ້ວກະພານ ຈັກຊື່ເພິ່ນເນາະ ຫຼົງ ພານຄຳໄພ ພານຄຳໄພເນາະ. ນີ້ຊີ້ນໝາກເວີທຸກຄົນເອີຍ ແລ້ວກໍມານີ້ເປັນ ອັນນີ້ ອີເຫັນນີ້ ອີເຫັນນີ້ເນາະ ທີ່ງູເຫຼືອມຮັດມັນໄວ້ນະ ຮັດກົກໄມ້ໄວ້ ແລ້ວມັນບໍ່ຫານລົງ. ມາ ຊີ້ນໝີ່ນີ້ ຊີ້ນໝີ່ນີ້ກໍຈະເປັນຫຶກ ບາດແຜແລ້ວນີ້ ນີ້ ໄດ້ພານປ່າ ຈັກພູດນີ້ ຈັກພູດ? ໂອ້ຍ ບໍ່ແມ່ນ 10 ພຸ້ນບໍ່ 10 ອີກແລ້ວບໍ່ນີ້? ໂອ້ຍ ທີມງານໂຕນີ້ບໍ່ເຄີຍຫຼຸດຫຼັກ 10 ເດີທຸກຄົນເດີ. ເອົາ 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 ທີມງານໃຫຍ່ຢູ່ແລ້ວ ນີ້ ຂະໜາດມີແຕ່ບັກປອດນີ້ທຸກຄົນເອີຍ ນີ້ ມີທັງແພ ແລ້ວກໍບໍ່ໄດ້ແພເນາະ ທີ່ວ່າໝານມາມື້ເຊົ້ານີ້ ໂຕນີ້ນີ້ ໃໝ່ໆ ນີ້ ນີ້ ໂອ້ຍ ຊິແມ່ນ ເອົາ ເອົາ ຝາກຕິດຕາມ 10 ພູດ ຕອນນີ້ກະ ເຜົາໝິ່ນທີ່ວ່າພານໃຫຍ່ເພິ່ນມານມື້ຄືນນີ້ເນາະ ທີ່ວ່າເຮົາໄປລັດເອົາທຸກຄົນ. ເຜົາແລ້ວ ແລ້ວກະຊິບໍ່ໄດ້ກິນໜັງກອບເນາະທຸກຄົນເນາະ ແລ້ວກະຊິແບ່ງສັນປັນສ່ວນກັນ ເພາະວ່າພານປ່າເພິ່ນຊິໄດ້ຕ່າວມື້ນີ້ເນາະ ກັບທີມງານເພິ່ນເນາະ ຄືພານແປວ ແລ້ວກະພານບຸນມີ ພານຄຳໄພເນາະ. ນີ້ນາຍພານໃໝ່ທີ່ວ່າເພິ່ນເຜົາຢູ່ນີ້ເນາະ. ເຮົາຊິບໍ່ໄດ້ກິນໜັງກອບ ເພາະວ່າເຮົາມາແລ້ວຢາກເຂົ້າແຮງທຸກຄົນ ເລີຍປັ້ນກ່ອນ ປັ້ນກັບເຄື່ອງໃນບັກເວີເນາະ. ແລ້ວໂຕນີ້ຫັ້ນ ເຮົາກໍຊິໄປໄວ້ກິນຄາບເພນທຸກຄົນ ເຄື່ອງໃນເພິ່ນນະເນາະ. ເອົາແຕ່ເຊົ້າເດີເວີຍ ມີແຕ່ ເອົາແຕ່ເລິກໆ ໂລດ ຊິແຜ່ ແລ້ວກໍ ຈັ່ງໄດ້ສົດ ປັນກັນເມືອກິນເນາະທຸກຄົນເນາະ. ແບ່ງຊີ້ນທຸກຄົນ ຊີ້ນແຫ້ງ ມັນຈົບໆເລີຍນີ້ ອົບຄວັນງາມໆ ເພິ່ນວ່າ 10 ພູດພຸ້ນໄດ໋ທຸກຄົນນີ້. ທີມງານໃຫຍ່ອີ່ຫຼີໄດ໋ ແຕ່ລະເທື່ອນີ້ກໍບໍ່ຫຼຸດ 10 ເນາະ. ນີ້ບໍ່ທັນໄດ້ແລ້ວເດີທຸກຄົນ ແຕ່ວ່ານີ້ ຫຼາຍຢູ່ ຫຼາຍຢູ່ທຸກຄົນ ແຕ່ວ່າກະພໍໄດ້ກິນເນາະ. ເອົ້າ ນີ້ຄືໂຕຊິແບ່ງສ່ວນໂຕທີສອງເນາະ ແຕ່ວ່າໂຕນັ້ນພູດບັກເວີເນາະ ແລ້ວແຫຼະ ກັບຊີ້ນໝີ່ເນາະ ແລ້ວກະໝາກປອດ ຍັງໂຕນີ້ເດີທຸກຄົນເດີ. ເອົາ ຕິດຕາມວ່າຊິໄດ້ໜ້ອຍໄດ້ຫຼາຍສ່ຳໃດເນາະ ໄອ້ໝິ່ນນີ້ເນາະ ຫຼືວ່າຫອມ ເອົາໂລດ ເອົາ ເອົາໂລດ ເອົາໂລດ. ໝາກປອດກະປັ້ນແລ້ວເນາະທຸກຄົນເນາະນີ້ ທີມງານເພິ່ນກະຖືຜູ້ລະໂຕ ຜູ້ລະໂຕເນາະ ນີ້ເນາະ. ທີມງານເຮົາກໍໄດ້ຄືກັນ ຜູ້ລະຂໍ້ສອງຂໍ້ເດີ. ນີ້ຊີ້ນໝີ່ທຸກຄົນ ມີແຕ່ກ້ອນໃຫຍ່ໆໂລດນີ້ ກໍຍັງອີ່ເຫັນເນາະທຸກຄົນເນາະ ໜ້ອຍບໍ່ຫຼາຍ ປັນກັນກິນ. ເອົ້າ ນີ້ກະຊີ້ນໝີ່ກັບອີ່ເຫັນກໍແລ້ວລຽບຮ້ອຍແລ້ວທຸກຄົນເອີຍ. ນີ້ຮອດຊັອດທີສອງເນາະ ໃສ່ອີ່ເຫັນກັບຊີ້ນໝີ່ປັນໃສ່ກັນທຸກຄົນ. ຍັງ ນີ້ຍັງຊັອດທີສາມທຸກຄົນເອີຍນີ້. ເອົ້າ ທຸກຄົນ ມາຮອດລອບປັ້ນໝິ່ນແລ້ວທຸກຄົນເອີຍນີ້. ພານບຸນຮຽງກຳລັງ ຕີນມັນຄ້າຍໆໝີ່ ອັນນັ້ນແບ່ງເນາະ ເອົາຊີ້ນອອກແຕ່ຂາ ເລັບມັນ ຊີ້ນສົດໆໃໝ່ໆໂລດນີ້. ນີ້ ທີ່ວ່າພານໃຫຍ່ຈັດໃຫ້ມື້ຄືນນີ້ເນາະ ເພິ່ນໄປກິນເຂົ້າແລງແລ້ວເນາະ ເພິ່ນໄປນີ້ 11 ໂມງປາຍເພິ່ນຈັດມານີ້ ທີ່ເຮົາໄປລັດເອົາມື້ຄືນນີ້ 15 ໂລໜຶ່ງຄົນ 15 ໂລໄດ໋ນີ້. ບໍ່ໄດ້ເປົ່າໃຫ້ລູກນ້ອງ. ເອົາ ວ່າຊິໄດ້ຄົນລະໜ້ອຍຫຼືຫຼາຍສ່ຳໃດ. ມາ ມາ ທຸກຄົນມາ ກິນຕັບຫວານໝິ່ນທຸກຄົນ. ມາ ມາຊີມເບິ່ງວ່າມັນຊິແຊບຫຼືບໍ່ແຊບເນາະ. ຫຼັງຈາກທີ່ເຮົາກິນເຂົ້າແລ້ວແລ້ວ ເຮົາປີ້ງຕັບຫວານອີກທຸກຄົນນີ້. ມາຊີມເບິ່ງ ເຜົາແລ້ວ ຫ້ວຍ ປັນກັນເນາະ. ປ້າ ໂຕຊີ້ນມາເຮັດແຫ້ງໄວ້ ໂອ້ຍ. ເອົາຄຳບັກໃຫຍ່ໆໂລດໄດ໋ນີ້. ມັນຍັງລາວຂາຍໃຫ້. ໂອ້ ຄຳ ໃຫຍ່ໆ ລາວເປັນຄົນແບບວ່າ ອາໄສໄວ້ນຳໝາກອີແປດພຸ້ນລະ. ຕັບສຳລາ ໂອ້ ມາແມ່ ລຸງບຸນ ເອົາແຫ້ງໄປໜາ ລຸງບຸນ ລຸງບຸນ ຕັບສຳລາ ມາ ມາ ເສຍດາຍ ແຫ້ງໄປໜາ ແຊບໆນຳກັນມາ. ແມ່ນບໍ່ນີ້ ຜູ້ມັກຊອຍຈຸ ແມ່ ຜູ້ລະບາດ ຫອຍ ມີແຕ່ຫອຍກັບຫອຍນີ້ນະ. ບີມັນເຂົາບໍ່ໄດ້ເອົາເລີຍ. ໂອ້ ແຕ່ບໍ່ໃສ່ບີຍັງຂົມເລີຍ. ບໍ່ ຂົມຢູ່ບໍ່? ສີມັນຫຼາຍດີເນາະ ໃນບ້ານເນາະ. ຂົມແລ້ວຍັງຖອຍຫຼືບໍ່? ຫຼາຍໜຶ່ງ. ມັນເປັນຈັ່ງໃດຄັນມັນຂົມ? ເອົ້າ ມາເດີ ມາເດີ. ຊີມຕັບອັນນີ້ເດີທຸກຄົນ. ຂົມມັນຈັ່ງໃດເບິ່ງ. ຄັກໆ ເຂົາເຈົ້າໄດ້ແລ້ວເຂົາເຈົ້າກໍແລ້ວ ເອົາເນາະທຸກຄົນ ຕອນນີ້ ວັດແລງມື້ອື່ນອີກ ເຂົາເຈົ້າໄດ້ຄົວ. ໂອ້ ແບ່ງເນາະ ສູດນັ້ນບໍ່ຈາກ 10 ພູດຄືເກົ່າເດ້ທຸກຄົນ ອັນນະ ໃຫ້ແບບວ່າໃຫ້ພິດມັນອອກ. ໂຕມັນ ມັນຕາຍຢູ່ໃນແຫ້ວເຮົາແຫຼະ. ປັນແລ້ວມັນຊິໄດ້ໜ້ອຍໄດ້ຫຼາຍສ່ຳໃດເນາະ. ເອົາ ທຸກຄົນ ເປັນລອບສຸດທ້າຍແລ້ວເນາະ. ພານຮຽງ ຄັນເພິ່ນແລ້ວ ເພິ່ນກໍຊິໄດ້ລ້າງມື ຢ່າມົວນີ້ ຢ່າອອກມາແຕ່ບ້ານ ອາບນ້ຳເນາະທຸກຄົນ. ເພິ່ນແບ່ງສັນປັນສ່ວນລະ 10 ພູດຄືເກົ່າ. ກືນນ້ຳລາຍຍັງຂົມຢູ່ເລີຍ. ເອົາລະແມ່ ຫົວໜ້າຄັບນີ້ ໂອ້ຍ ຍັງຫົວມັນເນາະ. ຕັບອີແດງ ເຈົ້າບໍ່ທັນຂ້ອຍດອກ. ເພິ່ນເອົາໄວ້ຕົ້ມເນາະທຸກຄົນເນາະ. ນີ້ຫົວມັນ ມັນປ່ຽນ ມັນກໍປ່ຽນ ບໍ່ໄດ້ເອົາໃສ່ເນາະ ຫົວມັນກັບກະດູກເນາະ ບໍ່ໄດ້ເອົາຊີ້ນໃສ່. ໝູປະມານນີ້ແດງ ຫົວກຳລັງປ່ານີ້ເດ້ ພູດມືສັງຫານ. ເອົ້າ ນີ້ຄືຜົນງານ ສະຫຼຸບຜົນງານຂອງອັນພານປ່າທີ່ວ່າໄດ້ເປັນສີມືຂອງນາຍພານເນາະ. ນີ້ຄືຊີ້ນສັນມັນທຸກຄົນເອີຍ ຊີ້ນສັນເນາະ ແລ້ວກະມີຫົວມັນເນາະທຸກຄົນເນາະ. ນີ້ເນາະທຸກຄົນເນາະ ນີ້ ໜ້າກາກ ໜ້າກາກຂອງບັກເບີທຸກຄົນເອີຍ. ນີ້ບໍ່ໃຫຍ່ປານໃດ 25 ໂລລົງມາ. ນີ້ຄືເປັນ ວິຖີຜົນງານຂອງນາຍພານເນາະ ຊິໄດ້ໜຶ່ງລະຫົວ ສອງລະຊີ້ນສັນເນາະ ສາມລະຕີນມັນທຸກຄົນ. ຊິແມ່ນ ຊິບໍ່ໄດ້ແບ່ງໃຫ້ໃຜໄດ໋ໂຕນີ້ເນາະ ເປັນວິຖີຂອງນາຍພານເນາະ. ໃຜກໍຕາມເນາະ ທີ່ວ່າທັບບັກເວີໄດ້ ແມ່ນຊິນ້ອຍຫຼືໃຫຍ່ກໍແມ່ນໄດ້ນະທຸກຄົນ. ເອົາ ປິດຄລິບຊ່ຳນີ້ແຫຼະທຸກຄົນເອີຍ. ເອົາ ພານປ່າ ຮະ ຊິໄດ້ຕ່າວແລ້ວບໍ່ນີ້? ໂອ້ຍ ແມ່ນແລ້ວ ມັນສີ່ຄືນແລ້ວເນາະ. ສີ່ຄືນແລ້ວບໍ່? ແມ່ນ. ຈະໄດ້ເບິດເຂົ້າຖົງ ຫຍັງເກາະ ເບິດອັນມີນ້ອຍຍໍ້ເຍື້ອ ເຂົ້າໄທກໍລົງ ເຂົ້າຖົງກໍເບິດ ສີ່ຄືນແລ້ວ ນີ້ແຫຼະ. ແຕ່ລະເທື່ອກໍພະຍາເພິ່ນເນາະ ຊິຕ່າວຍາມໃດ ເບິດຫຼືບໍ່ເບິດ ເພິ່ນກໍຊິເວົ້າຄຳນີ້ທຸກເທື່ອເນາະ ສະເພາະທີ່ວ່າມາພູເນາະທຸກຄົນເນາະ. ແມ່ນ. ຄຳຂວັນປະຈຳໃຈ. ເອົາ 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 ໃຫ້ ເດີນທາງປອດໄພ. ຜູ້ຢູ່ກໍ ຮ່ວມກັນທຸກຖ້ຽວເນາະ ມາຖ້ຽວນີ້ເພິ່ນມາ. ແມ່ນ ເຮົາກໍຄິດຮອດພູທຸກຄົນເອີຍ. ແມ່ນ. ຖ້າເພິ່ນກໍບໍ່ໄດ້ ເພື່ອເພິ່ນຊິລົງເນາະ. ແມ່ນໆ ເຮົາຂຶ້ນມານຳພານບຸນຮຽງກັບພານໃຫຍ່ ແລ້ວພານທອງແທ້. ເອົາ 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 ສົມພອນປາກເນາະ. ເອົາ ຕອນນີ້ກໍປັນກັນລຽບຮ້ອຍເນາະ ສະເພາະຊີ້ນເໝັ້ນເນາະ. ເອົາ ກໍຂໍຝາກ FC ຕິດຕາມເນາະ ຄລິບນີ້ກໍພານໂກກໍຊິຂໍຂອບມຸກຂອບໃຈນຳ FC ເນາະ ທີ່ເຂົ້າກົດໄລກົດແຊເຂົ້າເບິ່ງເນາະ. ບໍ່ມີຫຍັງຫຼາຍເນາະທຸກຄົນເນາະ ອັນເຮົາກໍຊິຂໍປິດຄລິບພໍພຽງເທົ່ານີ້ເນາະ. ເອົາ ສະບາຍດີ FC.